ການຄ້າຂາຍຫງາຍມືນີ້ນະ ມັນກໍເປັນວຽກຂອງຜູ້ຊາຍ ຜູ້ຍິງຜູ້ຍາຄືເຮົານີ້ນະ ຊິຮູ້ຈັກຫຍັງ? ລູກສອງຄົນຢ່າດື້ຫຼາຍເດີລູກ ອີກສອງສາມມື້ພໍ່ມາ. ຂ້ອຍໄດ້ຍິນວ່າເຈົ້າມີເປັດຂາຍຫວາ? ຂ້ອຍຢາກໄດ້ຫຼາຍໂຕເດ້. ລາວບໍ່ໄດ້ບອກໄວ້ວ່າໃຫ້ຂາຍຫຼືບໍ່. ໂອ້ຍ ພໍ່ມັນເອີຍ ເບິ່ງນີ້. ໂອ້ຍເນາະ. ຂ້ອຍຂາຍບໍ່ເປັນອີ່ຫຼີໃດ໋ ບໍ່ຮູ້ຈັກຊິເວົ້າຊິວ່າເລີຍ. ແນວໃດເຈົ້າກໍເປັນຜູ້ກຳເງິນຄ່າໃຊ້ຈ່າຍໃນຄອບຄົວຢູ່ແລ້ວ ເຈົ້າກໍຮຽນເຮັດໄປ. ຂອບໃຈທີ່ເຊື່ອໝັ້ນໃນໂຕຂ້ອຍ. ຊັ້ນເພື່ອຄອບຄົວຂອງເຮົາ ຂ້ອຍຕ້ອງສູ້.